ມື້ນີ້ມາບຳລຸງໜ້າຄືເກົ່າເດີເຈົ້າ. ຫຼັງຈາກທີ່ບໍ່ໄດ້ໃຊ້ຄຣີມປະມານ 2 ອາທິດ ໜ້າເປັນແບບນີ້ນະ. ບໍ່ໄດ້ໃຊ້ຄຣີມເລັ່ງແບບ ໃຊ້ຄຣີມກາງຄືນທີ່ວ່າມັນເລັ່ງດີຝ້ານະເດີເຈົ້າ. ແຕ່ຂ້ອຍຈະໃຊ້ເປັນເຊຣັມ ແລ້ວກະກັນແດດ. ກັນແດດກະບໍ່ຮູ້ວ່າຊິເລືອກໃຊ້ກັນແດດໂຕໃດມັນຊິດີນະ. ແຕ່ວ່າໄປພໍ້ກັນແດດທີ່ວ່າມັນປະສົມມອຍເຈີໄຣເຊີ ກໍເລີຍເອົາມາລອງໃຊ້. ໝົດໄປໜຶ່ງຊອງ ຮູ້ສຶກວ່າມັກກັນແດດໂຕນີ້ ເພາະວ່າໃຊ້ແລ້ວໜ້າມັນນຸ້ມ. ຫຼັງຈາກທີ່ເຊົາໃຊ້ຄຣີມແລ້ວເດີເຈົ້າ ໜ້າຈະໄດ້ປະມານນີ້. ນີ້ເປັນກອບຝ້າໝົດແລ້ວນະ ທັງຝ້າທັງກະ. ອັນນີ້ຈະເປັນກະ ກະກະເຕັມໜ້າເລີຍ ຈະໄດ້ປະມານນີ້. ແຕ່ວ່ານີ້ຂ້ອຍມັກມະຂາມເນາະ ມະຂາມນ້ຳເຜິ້ງ 2-3 ມື້ມັກເທື່ອໜຶ່ງເດີເຈົ້າ. ແລ້ວມື້ນີ້ກໍເປັນອີກມື້ທີ່ວ່າມັກ ແຕ່ວ່າມະຂາມມັນບໍ່ຄ່ອຍຢາກສົ້ມ ແລ້ວກໍເລີຍຕື່ມບັກນາວເນາະ. ໜ້າຜາກເຮົາກໍຍັງຢູ່ນະ ແຕ່ຖ້າເຮັດແບບນີ້ນະ ກໍຈະບໍ່ແຈ້ງປານໃດ. ຖ້າເຮັດແບບນີ້ແຈ້ງຄັກ. ຊ່ວງທີ່ວ່າຍັງບໍ່ທັນ ຊ່ວງປາຄຣີມໃໝ່ໆນະ ແຖວນີ້ຄືດຳໄປເບິດເລີຍ. ແຕ່ວ່າຕອນນີ້ແຖວນີ້ໃສແດ່ລະເນາະ ເຫຼືອແຕ່ຝ້າ. ແຕ່ກີ້ມັນແບບ ເຮົາອອກຄຣີມນະ ມັນຈະດຳກຶບເລີຍນະເຈົ້າ. ໄດ້ປະມານນີ້ ຫວີກ່ອນ ໃຫ້ເຊຣັມມັນເຂົ້າ. ທາແຕ່ເຊຣັມ ບໍ່ໄດ້ໃຊ້ຄຣີມເລີຍ ຊິເຈົ້າຊິລອງບໍ່ໃຊ້ຄຣີມ ເພາະວ່າໃຊ້ຄຣີມມາຫຼາຍຝ້າຫຼາຍປີລະ. ມັນແບບ ນີ້ ເພິ່ນບອກໃຫ້ໃສ່ສອງຄູ່ມື້ ບໍ່ແມ່ນໝົດລະບໍ ມື້ໜຶ່ງທາສີ່ຫ້າເທື່ອ. ຊອງໜຶ່ງຮອດບໍ່ຢາກກຸ້ມສາມມື້. ເຈົ້າເອີຍ ຄວາມວ່າຂ້ອຍທາໄດ໋ ກາງເວັນຂ້ອຍກໍມາທາ 2 ຊົ່ວໂມງທາ ຄືເຂົາເຈົ້າບອກເນາະ. ລອງເບິ່ງເດີເຈົ້າ. ແລ້ວກໍຊ່ວງນີ້ບໍ່ໄດ້ແຕ່ງໜ້າ 3-4 ມື້ແລ້ວເນາະ ບໍ່ໄດ້ໃຊ້ຄຣີມຮອງພື້ນທີ່ວ່າພວກສອກຫັ້ນນະ ທີ່ຈະເອົາໃສ່ເປັນໜ້າສົດ. ດຽວເຮົາມາເບິ່ງວ່າ ຖ້າຮັກສາແບບບຳລຸງເນາະ ກັນແດດ ແລ້ວກະໃສ່ໝາກມະຂາມແຕ່ລະມື້ເນາະ ໝາກໜ້າ ວ່າມັນຊິໄຄແດ່ບໍ່ ຫຼືຈັ່ງໃດ. ອັນນີ້ໜ້າຂ້ອຍຍາມເຊົ້າເວລາ 8 ໂມງ ເຫັນມຸມນີ້ນະເຈົ້າ ມາໃກ້ໆກໍຈະເປັນມຸມນີ້ ຝ້າຫຼາຍໆ ເບິ່ງ ບໍ່ຮູ້ວ່າເຮັດຈັ່ງໃດມັນຊິເຊົາ. ບໍ່ຢາກໃຊ້ຄຣີມກໍເລີຍເນັ້ນເປັນບຳລຸງທຳມະຊາດນະ ແຕ່ວ່າໃນໃຈເນາະ ຄິດ ໂອ້ຍ ຢາກໃຫ້ມັນອອກໄວ ຢາກໃຫ້ມັນອອກໄວຢູ່.